ສະບາຍດີທຸກຄົນ, ມື້ນີ້ຂ້ອຍມາຣີວິວເສັ້ນທາງແຕ່ເມືອງໂດຍໄປຫາເຂດເມືອງນອງເດີ, ເຂດລະຫວ່າງເມືອງໂດຍກັບເມືອງນອງ ວ່າເສັ້ນທາງຈະເປັນແນວໃດ, ໄປເບິ່ງນຳກັນເລີຍທຸກຄົນ. ຕອນນີ້ເຮົາກະກຳລັງຈະອອກຈາກເມືອງໂດຍແລ້ວເນາະ, ຕອນນີ້ກະຍັງຢູ່ເທດສະບານເມືອງໂດຍ. ຈະເບິ່ງໃນລະຫວ່າງທາງມີແຕ່ລົດພວງເນາະ, ມີແຕ່ລົດພວກແກ່ແຮ່ ແກ່ຫີນ ແກ່ຊາຍເນາະ. ຕອນນີ້ກໍກຳລັງຊິອອກຈາກເມືອງໂດຍ. ລະຫວ່າງທາງເຮົາກໍເຈີກັບຂີ້ຝຸ່ນແບບນີ້ເລີຍ ເຕັມໆເລີຍ. ເສັ້ນທາງຢູ່ລາວ ເວລາໄປໃສມາໃສນີ້ຕ້ອງໄດ້ໃສ່ໝວກກັນນັອກ, ບໍ່ວ່າຈະອອກໄປໃນຫຍັງ ເຈົ້າຕ້ອງໄດ້ໃສ່ໝວກກັນນັອກ ເພາະວ່າຂີ້ຝຸ່ນຫຼາຍແຮງຊ່ວງນີ້ນະ. ຖ້າເປັນລະດູຝົນນີ້ມັນເຈີກັບຂີ້ຕົມ, ອັນນີ້ເປັນຍາມລະດູແລ້ງເນາະ ຍາມຮ້ອນ. ມາຮອດນີ້ກໍມາຮອດບ້ານດູກແລ້ວເດີ, ຫ່າງຈາກເມືອງໂດຍປະມານ 5 ກິໂລແມັດເນາະ, 6 ກິໂລແມັດປະມານນັ້ນ. ມາຮອດບ້ານດູກແລ້ວ, ດຽວເຮົາຈະຂີ່ລົດໄປເລື້ອຍໆ. ງານນີ້ຕ້ອງບອກເລີຍວ່າຂີ້ຝຸ່ນເຕັມໆເລີຍ. ແຕ່ມ່ວນຢ່າງໜຶ່ງທຸກຄົນ ຄືມ່ວນເຮົາເບິ່ງວິຖີຊີວິດ ວິຖີຊາວບ້ານເນາະ ເຂດບ້ານ ເຂດຊົນນະບົດໃນລາວເນາະ, ເຮົາກໍເບິ່ງແບບວ່າມັນສວຍງາມດີ. ເບິ່ງເສັ້ນທາງ ວິວກໍງາມ, ແຕ່ເສຍດາຍເສັ້ນທາງມັນບໍ່ຢາກງາມເນາະ, ເພາະເສັ້ນທາງເຕັມໄປດ້ວຍແຕ່ຂີ້ຝຸ່ນ. ເບິ່ງໄປວິວທຳມະຊາດສຸດສວຍງາມເລີຍ. ປ່າຂຽວ ປ່າຂຽວ. ມາແລ້ວກໍມາຮອດຈຸດນີ້, ນີ້ຄືຈຸດບ້ານພໍ່ຕັ້ງເດີທຸກຄົນເດີ, ບ້ານພໍ່ຕັ້ງ. ອັນນີ້ຈະເປັນເຊ ນ້ຳເຊ ຈັກເຊຫຍັງບໍ່ຮູ້ເນາະ. ອັນນີ້ກໍແຕ່ບ້ານພໍ່ຕັ້ງໄປຫາເຂດ ເວລາໄປຫາເຂດເມືອງນອງມັນກໍຈະບໍ່ໄກປານໃດເນາະ, ປະມານເຮົາຂີ່ລົດໄປອີກປະມານ 20 ນາທີເນາະ ກໍຈະຮອດເນາະ. ແຕ່ວ່າໃນລະຫວ່າງທາງຕ້ອງບອກເລີຍວ່າຂີ້ຝຸ່ນເຕັມແຮງແບບນີ້. ຂີ່ລົດຕ້ອງລະວັງ ເພາະວ່າທາງໜ້າຖ້າມີລົດໃຫຍ່ໄປກ່ອນແລະ ເຮົາໄປນຳຫຼັງນີ້ຈົນບໍ່ເຫັນທາງເນາະ. ແລ້ວກໍມາຮອດເສັ້ນທາງນີ້ກໍມາເຫັນວິວອີກເນາະ, ເຫັນພູເຂົາງາມໆ. ທາງບ່ອນນີ້ທາງງາມຢູ່ຊື່ຢູ່ນະ, ມີແຕ່ຕອນດຽວ. ເຮົາວ່າຂີ່ລົດໄປເລື້ອຍໆ ມາຮອດຈຸດນີ້ແລ້ວກໍບໍ່ເຫັນບ່ອນທີ່ທຸກຄົນເຫັນບ່ອນພູເຂົາເນາະ, ມັນເປັນທາງແວ່ໄປເມືອງນອງແລ້ວເດີທຸກຄົນເດີ. ເຮົາກໍຂີ່ລົດໄປເລື້ອຍໆເນາະ, ຂີ່ລົດໄປນຳ ເບິ່ງທຳມະຊາດໄປນຳ ວິວກໍງາມ. ມື້ນີ້ອາກາດດີ ທ້ອງຟ້າແຈ່ມໃສ. ນີ້ກໍມາຮອດບ້ານພໍ່ເຊັນແລ້ວເດີທຸກຄົນເດີ, ມາຮອດບ້ານພໍ່ເຊັນ ເມືອງໂດຍ ແຂວງສາລະວັນ. ເບິ່ງວິຖີຊີວິດຊາວບ້ານເນາະ, ນີ້ຄືເຂດຊົນນະບົດໃນລາວ. ແຖວນີ້ສ່ວນຫຼາຍເຂົາເຈົ້າຈະເຮັດສວນເດີ, ປູກມັນສຳປະຫຼັງ ແລ້ວກໍເຮັດໄຮ່ເຮັດນາບາງຄອບຄົວ, ແຕ່ອາຊີບຫຼັກຂອງເພິ່ນກໍໜ້າຈະປູກມັນສຳປະຫຼັງ. ອັນນີ້ກໍຄືມາຮອດທາງແວ່ແລ້ວເນາະ, ທາງແວ່ໄປເມືອງນອງເນາະ, ເຮົາຈະເຈີກັບຂີ້ຝຸ່ນເຕັມໆ ໄປເລື້ອຍ. ມາຮອດນີ້ແລ້ວ ເຮົາຈະເຫັນສາມແຍກນີ້ ເຮົາກໍຈະແວ່ໄປເບື້ອງຊ້າຍເດີທຸກຄົນເດີ, ເປັນທາງແວ່ໄປເມືອງນອງ. ແຕ່ນີ້ຫາເມືອງນອງກໍ 40 ປາຍກິໂລແມັດ. ອັນນີ້ທີ່ທຸກຄົນເຫັນນີ້ຄືໂຮງງານເດີ, ໂຮງງານສຳປະຫຼັງເນາະ, ໂຮງງານມັນຕົ້ນຢູ່ລາວເນາະ. ມັນເປັນບໍລິສັດຂອງຫວຽດເດີ ມາເຮັດຢູ່ນີ້ເດີ. ຂີ່ລົດໄປເລື້ອຍໆ ເຫັນທຳມະຊາດສວຍແຮງແຖວນີ້ນະ, ເຫັນພູ. ອາກາດດີ ອາກາດດີມື້ນີ້ ທ້ອງຟ້າແຈ່ມໃສ. ຂີ່ໄປເລື້ອຍໆ ກໍມາຮອດຂົວໂຕນີ້ເນາະ, ຕົວນີ້ຈະເປັນຂົວເຊລະມັງເດີທຸກຄົນນະ ເປັນຂົວເຊລະມັງ. ແລ້ວຈະເຫັນພູ ພູງາມ ສວຍງາມແຮງ ພູຢູ່ນີ້ ຂີ່ໄປເລື້ອຍໆ. ຢາກໃຫ້ທຸກຄົນເຫັນເດີ ເຫັນບໍ່ ພູທາງຫຼັງ ເຫັນບໍ່ ພູທາງລຸ່ມຂົວ ໂຄດງາມເລີຍທຸກຄົນ. ຖ້າມີໂອກາດໄດ້ໄປທ່ຽວອີກນີ້ຄືຊິດີເນາະ ໃຜຢາກໄປທ່ຽວກໍມາທ່ຽວໄດ້ເດີ ແຖວນີ້ເດີ. ອັນນີ້ຄືເສັ້ນທາງລະຫວ່າງໄປເມືອງນອງເດີນີ້ເດີ ແຕ່ວ່າຍັງຢູ່ໃນເຂດເມືອງໂດຍຢູ່ຕອນນີ້ນະ. ຍັງຢູ່ແຖວເຂດເມືອງໂດຍຢູ່ ແຕ່ວ່າເສັ້ນທາງນີ້ບອກເລີຍ ງາມ ທາງເສັ້ນນີ້ນະ ບໍ່ໄດ້ເປ່ເພ ບໍ່ໄດ້ມີຂີ້ຝຸ່ນ. ແລ້ວກະມາຮອດຂົວ ອັນນີ້ກໍເປັນຂົວເຊລະມັງອີກເດີ ອັນນີ້ກໍເປັນຂົວເຊລະມັງອີກ ຢູ່ບ້ານຕົມລີຂາວເນາະ. ພູໂຕນັ້ນລະ ພູໂຕເຮົາເຫັນແຕ່ບ້ານໂພເຊັນພຸ້ນນະ ໂອ້ ໂຄດງາມເລີຍພີ່ນ້ອງ ພູງາມແຮງ. ແລ້ວກະມາຮອດນີ້ແຫຼະ ໃກ້ຊິຮອດເຂດແລ້ວເນາະ ໃກ້ຊິຮອດເຂດເມືອງໂດຍກັບເມືອງນອງແລ້ວເນາະ ຮອດນີ້ເນາະ ຂີ່ລົດໄປເລື້ອຍໆເດ້. ແຖວນີ້ອາຊີບແຖວນີ້ກໍປູກສຳປະຫຼັງໝົດເລີຍ ເປັນອາຊີບຫຼັກຂອງເຂົາ ປູກສຳປະຫຼັງ ແລ້ວກໍເຮັດໄຮ່ ທີ່ທຸກຄົນເຫັນຢູ່ເທິງພູຫັ້ນ ມັນເປັນສີເທົາໆຫັ້ນ ມັນເປັນໄຮ່ຂອງປະຊາຊົນເດີ ເຂົາໄປຖາງໄຮ່ຢູ່ພູພຸ້ນເລີຍ. ຕ້ອງບອກເລີຍນະວ່າການເຮັດໄຮ່ນີ້ໂຄດລຳບາກເລີຍ ເພື່ອເຈົ້າຈະໄດ້ຂຶ້ນພູ ເພື່ອຈະໄດ້ຮອດໄຮ່ຫັ້ນ ໃຊ້ເວລາແຕ່ບ້ານມາຈັກ 2 ຊົ່ວໂມງ ຍ່າງມາຈະຮອດ ບາງຄອບຄົວກໍຍ່າງມາ 3 ຊົ່ວໂມງເນາະ ອີງຕາມຜູ້ທີ່ເຮັດໄກ ແລະ ໄກ. ອັນນີ້ກໍມາຮອດບ້ານຕຸ່ມລີເນາະ ບ້ານນີ້ເປັນບ້ານສຸດທ້າຍເດີ ວິດບ້ານນີ້ກໍມາຮອດເຂດເມືອງໂດຍກັບເມືອງນອງເລີຍ. ອັນນີ້ເປັນບ້ານຕຸ່ມລີ. ມາເບິ່ງຈຸດນີ້ນະ ວິວໂຄດງາມເລີຍທຸກຄົນ. ທຸກຄົນເຫັນພູທາງໜ້າຫັ້ນ ໂອ້ ຄັກອີ່ຫຼີ. ອັນນີ້ກໍມາຮອດຕົກເຂດເລີຍນີ້ເດີ ຄືເຂົາຈະຂຽນວ່າ ຍິນດີຕ້ອນຮັບເຂົ້າສູ່ແຂວງສະຫວັນນະເຂດເນາະ. ກໍມາຮອດເຂດເມືອງໂດຍ ແລະ ເມືອງນອງເລີຍ. ມາຮອດນີ້ແລ້ວ ເຮົາກໍມາຮອດບ້ານແລ້ວເນາະ ບ້ານທີ່ເຮົາຈະມາແລ້ວເນາະ ຄືມາຮອດບ້ານ ບ້ານເກີດຂອງເຮົາເອງ. ໂຕນີ້ຄືບ້ານເກີດຂອງຂ້ອຍເອງ. ຂ້ອຍຈະມາຫາແມ່ເນາະ ຜູ້ຢືນທາງຫຼັງກໍແມ່ ຜູ້ຢືນທາງຂ້າງທາງໜ້າຫັ້ນກໍເປັນຍ່າຂ້ອຍເນາະ ຍ່າເປັນແມ່ຂອງພໍ່ຂ້ອຍເນາະ. ເພິ່ນເຖົ້າແຮງ ອາຍຸເພິ່ນປະມານ 80 ກວ່ານີ້ແຫຼະ ແຕ່ສະໄໝສົງຄາມເພິ່ນຍັງຈື່ໄດ້ເນາະ ເພິ່ນວ່າ ເພິ່ນຕອນສະໄໝສົງຄາມເພິ່ນຍັງຈື່ ແລະ ສະໄໝຕອນນັ້ນເພິ່ນວ່າມີເສືອຫຼາຍ ຕອນສະໄໝເພິ່ນເປັນເດັກເປັນສາວເນາະ ເສືອຫຼາຍໃນລາວນະ ເປັນສັດ ສາວວ່າຊິເປັນສັດທີ່ໃຫຍ່ ສັດທີ່ອັນຕະລາຍ. ແຕ່ດຽວນີ້ຫັ້ນ ສັດທີ່ເພິ່ນເວົ້າຫັ້ນ ມັນບໍ່ເຫັນ ມັນຈະດັບສູນໄປໝົດເນາະ. ມາຮອດຈຸດນີ້ແລ້ວກະຢາກຂໍໃຫ້ທຸກຄົນຝາກກົດຕິດຕາມຊ່ອງໃຫ້ເດີ ກົດຕິດຕາມເພື່ອໃຫ້ກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປເດີ. ຂໍຂອບໃຈໝົດທຸກຄົນເດີທີ່ມາຮັບຊົມຮັບຟັງເດີ ຂໍຂອບໃຈຫຼາຍໆ. ຝາກກົດຕິດຕາມຊ່ອງເຮົາແດ່ເດີທຸກຄົນ ຂໍເປັນກຳລັງໃຈໃຫ້ແດ່ ເພື່ອມີກຳລັງໃຈໃຫ້ເຮັດຄລິບຕໍ່ໄປແດ່ທຸກຄົນ. ຝາກກົດຕິດຕາມໃຫ້ຂ້ອຍແດ່ເດີ.